ສະບາຍດີທຸກຄົນ, ຕອນນີ້ເຮົາຢູ່ທີ່ສະໜາມບິນເນາະ ສົ່ງແຂກ. ໂອ້ ມື້ນີ້ກູ້ໄພຈາກໄທເພິ່ນມາລົງທີ່ສະໜາມບິນເນາະ, ແຕ່ວ່າລົງທາງເບື້ອງນັ້ນພຸ້ນ ເຮລິຄອບເຕີເນາະ. ດຽວຊິຖ່າຍໃຫ້ເບິ່ງອອກນີ້ໄປ. ນີ້ຈະເປັນເຂດໂຊນດ້ານໜ້າຂອງຕຶກອາຄານທາງຫຼັງເຮົາອອກມາ. ໂຕນີ້ຈະເປັນຕຶກອາຄານ ອາຄານສະໜາມບິນ. ແຕ່ວ່າກູ້ໄພເພິ່ນມາ ເພິ່ນຈະລົງທາງໜ້າພຸ້ນ, ລົງທາງເບື້ອງທາງໜ້າ ທາງຂ້າງເບື້ອງນັ້ນພຸ້ນ, ເບື້ອງອັນນ່າ ໂຊນທາງນັ້ນ. ດຽວຊິຖ່າຍໃຫ້ເບິ່ງໄປນີ້ເນາະ. ແຕ່ວ່າຕອນນີ້ເພິ່ນຍັງຂຶ້ນບໍ່ໄດ້, ເຫັນເພິ່ນໂພສລົງເຟສລົງຫຍັງ ໃຫ້ມັນຝົນຕົກບໍ ມັນຫຍັງປະມານນີ້ແຫຼະ. ເຮົາກໍອັບເດດລົງອັນນັ້ນຕະຫຼອດທຸກຄົນ, ລົງເຟສບຸກເນາະ. ໄປຕິດຕາມ ກົດໄລກົດແຊໃຫ້ເຮົາເດີທຸກຄົນ, ບາງເທື່ອມັນຊິເປີດສ້າງລາຍໄດ້ໄດ້ບໍ. ເປັນພາສາອັງກິດເນາະ, ເປັນສະວະລິດ ຈັນທະລັງສີ ທຸກຄົນ, ເປັນພາສາອັງກິດເນາະ. ຝາກທຸກຄົນໄປເບິ່ງຕິດຕາມໃຫ້ເຮົາເດີ. ອັນນີ້ໃຫ້ທຸກຄົນໄດ້ເບິ່ງນີ້ ແຕ່ໃນຕອນເຊົ້າ, ຕອນນີ້ປະມານ 12 ໂມງແລ້ວເດ້, 12 ໂມງຍ່າງ 10 ແລ້ວເດ້, ບໍ່ເຊົ້າລະ. ທ້ອງຟ້າອາກາດຢູ່ນະຄອນຫຼວງວຽງຈັນເພິ່ນເປັນປະມານນີ້ເນາະ. ບາດຢູ່ອັນນ່າ ທາງອັນນ່າ ລ່ອງແຈ້ງເພິ່ນຝົນເພິ່ນຕົກ ເຮົາເຫັນເພິ່ນເອົາລົງ ເຮົາກໍລົງສະຕໍຣີອັນນ່າ ເອົາລົງຄລິບຊັອດຂອງຢູທູບຢູ່ດອກ, ເຮົາອັບເດດຕະຫຼອດຕອນນັ້ນ. ອັບເດດໃຫ້ໄດ້ເບິ່ງແລ້ວກໍລົບເນາະ, ໂດນແລ້ວລົບຕົວນັ້ນ ເພາະວ່າເປັນຄລິບຂອງໜ່ວຍກູ້ໄພນະ, ເຮົາເອົາໄວ້ດົນຫຼາຍ ຢ້ານມັນຊິເປີດການສ້າງລາຍໄດ້ ມັນຊິສົ່ງຜົນກະທົບຕໍ່ຊ່ອງເນາະ. ເຮົາເອົາລົງໄດ້ປະມານມື້ໜຶ່ງສອງມື້ ເຮົາກໍລົບອອກ ລົບອອກ. ສອງສາມມື້ຫຼັງເຮົາກໍເອົາລົງ ໂອ້ ຍອດວິວຂຶ້ນໂອເຄຢູ່ເນາະ ເປັນແສນ ແສນປາຍ. ແຕ່ວ່າເຮົາ ບໍ່ແມ່ນຄລິບຂອງເຮົາເນາະ, ເຮົາເອົາໄວ້ໃຫ້ມັນ ເອົາໄວ້ບໍ່ໄດ້ ເພາະວ່າມັນຈະເປັນການ ອັນ ຢ້ານມັນສົ່ງຜົນກະທົບຕໍ່ການສ້າງລາຍໄດ້. ລົດຄັນນີ້ຂຶ້ນນັ້ນ ໄປ ນີ້ໄດ້ຈອດໄຟແດງອີກ. ບ່ອນທາງໜ້າເຮົາຫັ້ນ ບ່ອນອັນນັ້ນມານະ ບ່ອນອັນນ່າ ຍົນເພິ່ນຊິມາລົງນະ. ດຽວຊິເບິ່ງ ຖ່າຍໄວ້ໃຫ້ເບິ່ງ. ໂຮງແຮມແດນສະຫວັນນີ້ເຮັດໃໝ່ເດ້ ອ້ອມສັງກະສີໄວ້. ທາງໃນກຳລັງມີການປັບປຸງ ມ້າງທັບ ປັບປຸງໃໝ່. ນີ້ທາງເບື້ອງອັນນີ້ມືເຮົານີ້ ເບື້ອງຊ້າຍມືເຮົາທຸກຄົນ. ນີ້ຢູ່ບ່ອນນີ້ ຢູ່ໃນນີ້ ຢູ່ໃນນີ້ເພິ່ນຈະອອກມານີ້ແຫຼະ ກູ້ໄພໄທ. ທາງໃນມັນມີຍົນຈອດຢູ່ ເຮລິຄອບເຕີມາລົງໃນນີ້. ນີ້ຄືທ້ອງຟ້າອາກາດເນາະທຸກຄົນ ຢູ່ນະຄອນຫຼວງວຽງຈັນເຮົາ. ເປັນວັນອາທິດທຸກຄົນ ມື້ນີ້ນະ ເປັນວັນທີ 7 ເດືອນ 6 2026 ເນາະ. ເມື່ອວານນີ້ຕອນແລງເຮົາກໍໄປຖ່າຍ ໂອ້ ໄກພໍສົມຄວນ ຮອດພຸ້ນ ເຂດນັ້ນ ເລາະໄປທາງນັ້ນພຸ້ນ ເຂດຖະໜົນໄກສອນພົມວິຫານ ເຂດປະຕູທາດຫຼວງພຸ້ນນະ. ພວກນີ້ລົດກູ້ໄພເຂົາເຈົ້າໄປຮັບເອົາໄດ້ນີ້ ເຫັນບໍ່ທຸກຄົນ? ໄປຮັບເອົາທີມງານເດ້ນີ້ ນີ້. ຮັບເອົາທີມງານກູ້ໄພມາແຕ່ລ່ອງແຈ້ງ. ຄລິບນີ້ປະມານນີ້ ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ໄວ້ພົບກັນໃໝ່ໃນຄລິບຖັດໄປທຸກຄົນ. ເຮົາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ. ເອົາ ພົບກັນໃໝ່ທຸກຄົນ. ສະບາຍດີ.